ໂອເຄ ກາບສະບາຍດີບັນດາສະຫາຍ ແລະ ໝວດຂີ້ກະຕືທັງຫຼາຍ ທີ່ວ່າເປັນ FC ຮ້ານແບງອາໄຫຼ່ແຕ່ງເນາະ. ມື້ນີ້ເຮົາກໍຄືງ່າຍໆ ຄືບໍ່ມີວຽກເຮັດຫັ້ນນະ. ມື້ນີ້ເຮົາໄປຮັບແຫຼມມາເນາະ ຈາກການທີ່ໝົກໄວ້ຢູ່ເຮືອນມາດົນເນາະ. ນີ້ ມື້ນີ້ດຽວເຮົາຊິມາບອກໄວລຸ້ນເນາະ ເລື່ອງຈັດຊົງເນາະ ວ່າຄັນນີ້ຈັດອີ່ຫຍັງໄປແດ່ເນາະ. ຈັດໄປໄວລຸ້ນ ດຽວຈັກໜ້ອຍ ດຽວປິ່ນກ້ອງຫຼັງໃຫ້ເບິ່ງເດີໄວລຸ້ນເດີ. ນີ້ໄປຮັບມາແລ້ວ ຊົງແບບນີ້ໂຄດເທ່ເລີຍ. ນີ້ FC ໃຜຫຼາຍໆຄົນເນາະ. ນີ້ ອັນນີ້ກໍໜ້າຕາຂອງເວຟ 125 S ເນາະ. ໂຕນີ້ເປັນໂຕ S ເດີໄວລຸ້ນເດີ ແຕ່ວ່າເຮົາໄປແປງໃສ່ເປັນຫົວແຫຼມເນາະ ເປັນໂຕ R ແຕ່ວ່າຈາກເດີມໆມາ ຊື້ມາກໍເປັນໂຕ S ເນາະ. ນີ້ ໂຕນີ້ຈັດຊົງແບບຊົງແວ່ນ ຊົງແວ່ນ ນີ້ ຊົງຂີ້ຫຼິ້ນ ຂີ້ຫຼິ້ນ ຂີ້ຫຼິ້ນຢູ່ເຮືອນ. ໂຕນີ້ດຽວຈະມາບອກໄວລຸ້ນເນາະ ໂຕນີ້ເປັນຈັກ 125 ເປັນຈັກ 125 ທີ່ວ່າເຮັດແຕ່ລູກມາເນາະ ຈະເປັນລູກ 53 ລູກ 56 ເຮັດເປັນລູກ 56 ເນາະ. ນີ້ ໂຕນີ້ເປັນໂຊກໜ້າ ໂຊກໜ້າກໍເປັນໂຊກໜ້າເດີມເນາະ ໂຊກໜ້າເດີມ ແຕ່ວ່າເຮົາໂຫຼດຈັດຊົງສະພາບ ນີ້ໄວລຸ້ນ ຖືກໃຈໄວລຸ້ນແນ່ນອນແນວນີ້ນະ. ນີ້ຊົງແນວນີ້ ໂຄດຟ້ຽວ. ໂຕນີ້ເປັນສະເຕັບລູກ 56 ມິນເນາະ ແຕ່ວ່າອະນາຄົດຊິອັບເປັນ 66.5 ເນາະ. ສ່ວນທາງໜ້າ ທາງໜ້າກໍຈະເປັນດຸມເຈາະ ໂຕນີ້ກໍຈະເປັນແກນລາງອາກອນເນາະ ຢາງເປັນເບີ ໂຕນີ້ເປັນຢາງເບີທາງໜ້າ 45/80 ທາງຫຼັງ 50/80. ນີ້ ອັນດັບທຳອິດມັນເປັນຫົວເທີກເນາະ ແຕ່ວ່າເອົາມາແປງໃສ່ເປັນຫົວແຫຼມເນາະ ສັ່ງມາແຕ່ໄທເອົາ. ນີ້ ຊຸດກະຊົງກໍຈະປະມານນີ້ ນີ້ໂຄດຟ້ຽວ ໂຕນີ້ນະ. ນີ້ເອົາໄວ້ຂີ່ຫຼິ້ນເນາະ ຂີ່ຫຼິ້ນກັບພວກເຮົາ ກັບເດີແກັງເຮົາ. ນີ້ທາງຫຼັງຈັດຊົງກໍຈະປະມານນີ້ ໂຄດເທ່. ນີ້ FC ໜ້າຈະຄຸ້ນເຄີຍກັນເນາະ ທໍ່ກໍຈະເປັນທໍ່ຂອງ JPC ເນາະ ສັ່ງມາແຕ່ໄທ. ນີ້ ໂຄດຟ້ຽວ. ດຽວຈະມາໄລ່ທາງຫຼັງກັນໜ້ອຍເນາະ. ນີ້ທາງຫຼັງກໍຈະເປັນບັງໂສ້ຂອງ 125 i ເນາະ ອາມກໍຈະເປັນອາມນຸຍເຣຊຊິງ ອາມນຸຍເຣຊຊິງພັກເທົ້າ. ໂຕນີ້ຈະເປັນໂຕແທ້ເບີດ. ໂຕນີ້ເຮົາ ສະເຕັບຂອງເຮົາກໍຄືຈັດໃຫ້ມັນຄືລົດເດີມໆເນາະ ແຕ່ວ່າແຕ່ງຊົງຊິງໜ້ອຍໜຶ່ງ. ໂຕນີ້ກໍເປັນໂຊກແກັສຊີຂອງແທ້ ປັບຣີບາວໄດ້ ໄວລຸ້ນ. ນີ້ ລາງເປັນລາງອາກອນຄືກັນເນາະ ທາງຫຼັງ ຢາງທາງຫຼັງກໍຈະເປັນ 50/80 ທາງເທິງກໍຈະເປັນເບາະເອກໜ້າທອງ ນີ້ ເບາະເອກໜ້າທອງ. ນີ້ ສ່ວນມາຟາກນີ້ ໂຕນີ້ທາງເທິງນີ້ຈະເປັນປ້ຳຂອງ 110 i ເນາະ ເປັນປ້ຳແທ້ ມືເບຣກກັບມືແທ້ເນາະ. ໂຕນີ້ເປັນຊຸດໄຟແທ້ເບີກ ມືຄາດໂດມິໂນ ກໍຄັນເລັ່ງກໍເປັນຂອງ ຄັນບໍ່ຈື່ບໍ່ຜິດກໍໜ້າຈະເປັນຂອງໂດມິໂນເນາະ ຂອງເດໂທນາ ເດໂທນາ ກໍຄັນເລັ່ງເດໂທນາ. ຕໍ່ມານີ້ມີສະຕິກເກີ ລົດແຕ່ງເຮົາຕ້ອງມີສະຕິກເກີຮ້ານເນາະ. ນີ້ ອັນນີ້ກໍເປັນສະຕິກເກີຂອງປາວັນເນາະ. ປ້ຳທາງລຸ່ມກໍຈະເປັນຈານຂອງລັກເຊີຣີ ໂຕນີ້ຈະເປັນງານທຽມເນາະ. ຢ້ຳວ່າຕັງໄມ່ພໍ ເບີຂອງແທ້ນະ. ໂຕນີ້ເປັນປ້ຳ 8.1 ລຸ້ນ ປ້ຳ 8.1 ສາຍທັກເນາະ. ນີ້ ຄໍທໍ່ໃສ່ກັນລົມ ໃສ່ເອິກໄກ່ຢ່າງລຽບຮ້ອຍເນາະ. ໂຕນີ້ໃສ່ຄາໂບເຄລຽມ ນີ້ລຸ້ນ ຊົງປະມານນີ້ ສະພາບຈັດຊົງເນາະ ໂຫຼດໜ້າປະມານ 2 ນິ້ວ ທາງຫຼັງກໍໃສ່ເປັນໂຊກແກັສຊີ ເບາະແປ ກັນຕົກບໍ່ໃສ່ເນາະ. ນີ້ກະຕ່າບໍ່ໃສ່ເນາະ ກະຕ່າ ໄວລຸ້ນເຮົາບໍ່ໃສ່ກະຕ່າກັນຢູ່ແລ້ວ. ນີ້ຊົງຊິງເຮົາກໍຈະປະມານນີ້ ໂຄດຟ້ຽວນະ. ແມ່ນໃຜທີ່ວ່າຂັບ 125 ເບິ່ງແນວທາງກໍໄດ້ ເບິ່ງແນວທາງໄປຈັດສະພາບກໍໄດ້ ຫຼືວ່າແມ່ນໃຜທີ່ວ່າຈັດສະພາບງາມກວ່ານີ້ກໍມາແນະນຳພວກຂ້າໄດ້ເດີໄວລຸ້ນເດີ. ນີ້ຊົງກໍຊິປະມານນີ້ ອັນນີ້ເປັນ 125 ຫົວເທີກ ແຕ່ວ່າແປງໃສ່ຫົວແຫຼມເປັນ 125 S. ໂຕນີ້ເປັນກ່ອງ ກ່ອງກັບກ່ອງເດີມແທ້ເບີກເນາະ 125. ໂຕນີ້ນີ້ ຄັນນີ້ນີ້ບອກເລີຍວ່າສະຕໍຣີໂຄດຫຼາຍເນາະ. ດຽວມື້ໜ້າຈະມາຣີວິວຕົວເຕັມໃຫ້ເບິ່ງເນາະ. ແຕ່ວ່າຄລິບໜ້າດຽວຊິເອົາເວລາເອົາອອກໄປຂີ່ຫຼິ້ນອີ່ຫຍັງ ດຽວເຮົາຊິຖ່າຍບັນຍາກາດໄວ້ຫຼິ້ນເນາະ. ໂຕນີ້ຂີ່ດີຂີ່ມ່ວນ ໂຕນີ້ສະເຕັບແບບໂຄດໂຫດ. ອາດຈະບໍ່ໄດ້ແຮງສູ້ໃຜຫຼາຍໆຄົນເນາະ ແຕ່ວ່າບອກເລີຍວ່າຄັນນີ້ເປັນລົດໝູ່ລົດມັ່ງພວກຂ້າເອງ ຈົ່ງໄວ້ໃຫ້ລູກໃຫ້ຫຼານຂີ່ນະ. ຈັດໄປໄວລຸ້ນ. ແມ່ນໃຜທີ່ວ່າເປັນ FC ເຮົາເນາະ ຝາກກົດໄລ ກົດຕິດຕາມ ແຊເຮົາແດ່ເດີ. ນີ້ ກຳລັງເຮັດຊ່ອງຢູທູບໃໝ່ເນາະ. ມື້ນີ້ວ່າງບໍ່ມີວຽກເຮັດ ມາຣີວິວລົດ. ຈັດຊົງປະມານນີ້ ໂຄດຟ້ຽວ. ໃຫ້ເບິ່ງຂ້າງຫຼັງກ່ອນ ໂອ້ ໂຄດເທ່. ນີ້ເບິ່ງກ້ອງ ມຸມກ້ອງມັນຕ້ອງໄດ້ແນວນີ້ ທາງຫຼັງແນວນີ້ ນີ້ໂຄດຟ້ຽວເນາະ. ໃສ່ຢາງນ້ອຍອີກ ນີ້ ເອົາໄວ້ຂີ່ຫຼິ້ນນຳພວກຢູ່ສະໜາມເນາະ. ນີ້ ເອົາໄວ້ຂີ່ຫຼິ້ນຢູ່ສະໜາມເນາະ. ນີ້ ຊົງທ້າຍກໍຈະປະມານນີ້ ໂຄດຟ້ຽວ. ນີ້ ຄລິບນີ້ກໍຈົບພຽງເທົ່ານີ້ເນາະ. ມື້ນີ້ເຮົາບໍ່ມີວຽກເຮັດ ເຮົາມາຣີວິວລົດຕົວເອງຫຼິ້ນເນາະ. ເອີຍ ແມ່ນໃຜທີ່ວ່າມັກຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີໄວລຸ້ນເດີ. ຂອບໃຈໄວລຸ້ນ ໄປກ່ອນ.